ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ. ມື້ນີ້ພາມາເລາະເບິ່ງສວນແຕງປູກໃໝ່ພີ່ນ້ອງ. ເກັບໝາກແຕງແລ້ວເມື່ອກີ້ນີ້ ຂ້ອຍກະບໍ່ໄດ້ລົງຄລິບພີ່ນ້ອງ. ໂອ້ຍ ມັນຍາກຫຼາຍພີ່ນ້ອງເອີຍ. ພໍດີອັນແມ່ຄ້າເພິ່ນຟ້າວ ແລ້ວກະບໍ່ມີເວລາຖ່າຍພີ່ນ້ອງ. ຟ້າວເກັບໝາກແຕງພີ່ນ້ອງ ກະໄດ້ຢູ່ 60 ຖົງ 60 ປາຍຈັກໜ້ອຍພີ່ນ້ອງເອີຍ. ຂາຍໝາກແຕງກະໄດ້ຫຼາຍເຕີບແລ້ວແຫຼະພີ່ນ້ອງ. ກະຝົນກະໃກ້ຈະຕົກແລ້ວຈັກ ບ້ານຂ້ອຍເປັນຟ້າຮ້ອງຄຶ້ມໆຢູ່ພີ່ນ້ອງ. ກະບັນຍາກາດຕອນແລງພີ່ນ້ອງ ຫຼັງຈາກທີ່ວ່າໄປຫາໝາກແຕງ ແລ້ວກະສົ່ງໝາກແຕງຂຶ້ນລົດແລ້ວລຽບຮ້ອຍພີ່ນ້ອງເນາະ. ກະຂໍອະໄພນຳພີ່ນ້ອງ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ກະເນື່ອງຈາກວ່າມັນຍາກນະ. ເບິ່ງໂຕນີ້ ໂຕທີ່ວ່າຂ້ອຍປູກໃໝ່ ມັນກະເລີ່ມຢາກໝາກແລ້ວພີ່ນ້ອງ ເລີ່ມອັນເປັນເຄືອສູງເຕີບລະ. ມາເບິ່ງພີ່ນ້ອງ ນີ້ໂຕຂ້ອຍປູກໃໝ່. ແຕ່ວ່າສວນທາງນັ້ນມີຢູ່ອັນສາມຄອງທີ່ຂ້ອຍສັກຂ້າງບໍ່ແລ້ວ ມັນຍາກຫຼາຍພີ່ນ້ອງ ກະເລີຍມັນບໍ່ຂຶ້ນຂ້າງກະມີ. ທາງນີ້ຊິແລ້ວລຽບຮ້ອຍພີ່ນ້ອງ ແຕ່ວ່າອັນນ້ຳມັນບໍ່ພໍຢູ່ພຸ້ນ ພຸ້ນໆ ສວນທາງນັ້ນ ເພາະວ່າປຸ໋ຍນີ້ມັນນ້ອຍ ມັນນ້ອຍແລ້ວຂ້ອຍກະໄດ້ໄປສັ່ງເອົາອ່າງໂຕໃຫຍ່ມາແລ້ວແຫຼະພີ່ນ້ອງເອີຍ. 1000 ກວ່າບາດ 1800 1900 ນີ້ແຫຼະ ເພິ່ນຊິເອົາມາໃຫ້ ກະຊິມາໃສ່ ເພາະວ່າສາເຫດທີ່ວ່າມັນນ້ຳບໍ່ຖ້ວມ ເວລາເຮົາປ່ອຍນີ້ ນ້ຳມັນເຕັມອ່າງນີ້ ມັນນ້ອຍ ມັນນ້ອຍແລ້ວກະຄືມັນໄປບໍ່ຮອດພຸ້ນ ໂຕພຸ້ນ ອັນເພາະວ່າມັນຊິເປັນອັນນັ້ນພີ່ນ້ອງ ຄືວ່າມັນຊັນໄປທາງນັ້ນ ຄ້າຍໆວ່າມັນຊັນໄປທາງນັ້ນນະ. ໄຮ່ນາຂ້ອຍ ເຂົາເບີກໃໝ່ນະ ມັນບໍ່ພຽງນະພີ່ນ້ອງ ແລ້ວກະນ້ຳມັນບໍ່ຂຶ້ນໄປທາງນັ້ນ ມັນຂຶ້ນໄປບໍ່ຫຼາຍ ມັນໝົດກ່ອນໃນກະພຸຍ. ຖ້າໄດ້ອັນອ່າງໃຫຍ່ມາ ມັນຊິໄຄຢູ່ເດ້ພີ່ນ້ອງເອີຍ ງາມຢູ່. ມີໝາກຢູ່ບໍ່ແຫຼະ? ໂອ້ຍ ແຖວນີ້ບໍ່ມີໝາກເດ້ພີ່ນ້ອງຕິ ໝາກນ້ອຍໆ ຢູ່ໃສ? ເດ້ໆໆ ຢູ່ຫັ້ນແຫຼະ. ໝາກກະບໍ່ຄ່ອຍດົກດອກພີ່ນ້ອງ ກະງາມຢູ່ ຂຶ້ນໄວຢູ່ເດ້ ເຄືອກະໄດ້ ແຕ່ວ່າບໍ່ມີເວລາມາເອົາຂຶ້ນຂ້າງພີ່ນ້ອງເອີຍ. ເດ້ໝາກມັນນີ້ ບໍ່ມີເວລາມາເອົາຂຶ້ນຂ້າງຄືເກົ່າ ເພາະວ່າເກັບໝາກແຕງໂຕນັ້ນ. ແຖວນີ້ມັນກະຊິງາມຢູ່ເດ້ພີ່ນ້ອງ ເບິ່ງເຄືອມັນ. ພຸ້ນໝ່ອງມັນບໍ່ງາມເທົ່ານັ້ນ ຄວາຍກະກິນພີ່ນ້ອງ ຄວາຍເຂົ້າມາກິນຍາມກາງຄືນ ເສຍຫຼາຍເຕີບຢູ່ ເສຍດາຍຈ້ອຍ ພີ່ນ້ອງເອີຍ ເສຍດາຍຈ້ອຍ. ໄປ ຂ້ອຍຊິພາໄປເລາະເບິ່ງທາງນັ້ນ ນ້ຳບໍ່ພໍນີ້ແຖວນີ້ ເລີ່ມຫ່ຽວນຳ. ມື້ນີ້ແຮງອັນເກັບໝາກແຕງ ແລ້ວກະບໍ່ໄດ້ຄ່ອຍມາເປີດນ້ຳພີ່ນ້ອງ ມັນຍາກ ກະເລີ່ມຢາກຫ່ຽວ. ຝົນກະຄືຢາກຕົກຢູ່ເດ້ບ້ານຂ້ອຍ ຟ້າຮ້ອງຢູ່ ແຕ່ຄືບໍ່ເຫັນຕົກ. ຂ້ອຍນົບຢາກໃຫ້ຕົກຢູ່ພີ່ນ້ອງ ມັນຫາກບໍ່ຕົກນີ້. ປ້າ ເບິ່ງຢູ່ຫວ່າງນີ້ ຂ້າງຂ້ອຍມັນບໍ່ເຖິງຢູ່ຫວ່າງນີ້. ເບິ່ງເດີ ມັນຂຶ້ນມັນກະຊິລົງມາ. ທຳມະດານີ້ຊິເອົາຫຼັກ ໂອ້ຍ ມື້ອື່ນກ່ອນ ຂ້ອຍບໍ່ໄດ້ເກັບໝາກແຕງ ຂ້ອຍຊິເອົາມາຄ້ຳຂຶ້ນຫວ່າງນີ້. ໄດ້ຫຼາຍເຕີບເດ້ພີ່ນ້ອງເອີຍ ຂາຍໝາກແຕງກະພໍໄດ້ໃຊ້ຢູ່. ໄຄກ່ອນບໍ່ປູກຫັ້ນແຫຼະພີ່ນ້ອງ ໄຄກ່ອນບໍ່ປູກເນາະ ໄຄກ່ອນຢູ່ຊື່ໆ. ນີ້ເຫັນບໍ່ ແຖວນີ້ມັນບໍ່ພໍນ້ຳນີ້ ເບິ່ງເຄືອມັນນີ້ ມັນເປັນແຫຼະໆຈັ່ງໃດບໍ່ນີ້ພີ່ນ້ອງ ມັນບໍ່ພໍນ້ຳນີ້ ເປັນຫຍັງ. ໂຕນີ້ມັນຊິຫຼາຍກວ່ານັ້ນ ໂຕຂ້ອຍເກັບ ບ່ອນຂ້ອຍເກັບ. ໂອ້ ມັນແຫ້ງອີ່ຫຼີ ນ້ຳບໍ່ມາ ເຮັດຈັ່ງໃດວະບາດນີ້. ນີ້ແຖວນີ້ນີ້ ຂີ້ຫຼ້າຍແຮງ ນ້ຳບໍ່ເຂົ້າມາເລີຍ. ມັນມາມັນກະບໍ່ຫຼາຍ ມັນໝົດ ໃນພຸ້ຍນັ້ນມັນໝົດກ່ອນ ຄືຂ້ອຍວ່າຫັ້ນແຫຼະ. ນີ້ຄວາຍໝົນຫົວເຂົ້າມາກິນຢູ່ຫວ່າງຍາມຄືນ. ເສຍດາຍຈ້ອຍພີ່ນ້ອງເອີຍ ພຸ້ນນະ ໝົດບັກຫຼາຍໆ. ເບິ່ງ ຂ້ອຍຊິພາເລາະໄປເບິ່ງທັນ ບ່ອນມັນບໍ່ຂຶ້ນຂ້າງ ມັນບໍ່ທັນມີເວລາມາຈັບໃສ່ພີ່ນ້ອງເອີຍ. ມັນຕ້ອງຈັບແລ້ວກະມັດຂຶ້ນໄດ໋ນີ້. ປູກໝາກແຕງນີ້ກະດີ ຄ່ຳມືດແລ້ວພີ່ນ້ອງ ມາອັນເພື່ອແລ້ວ ຈ້າງເຂົາພີ່ນ້ອງສອງຄົນ ການພາພໍ່ໄປຫາໝໍໃນຊ່ວງນີ້ພີ່ນ້ອງເອີຍ ກະບໍ່ຄ່ອຍໄດ້ມີອັນຄລິບລົງ ບໍ່ໄດ້ອອກຂອງອອກປ່າ. ມື້ອື່ນກໍພາໄປ ໄປທ່ຽວສອງມື້ແລ້ວເດ້ ພາເພິ່ນໄປ ຊິໄດ້ທ່ຽວຢູ່ສີ່ມື້ຫ້າມື້ພຸ້ນແຫຼະພີ່ນ້ອງ ໄປຫາໝໍ. ເບິ່ງແຖວນີ້ ຂ້ອຍບໍ່ໄດ້ໃສ່ຂ້າງ ມັນຊິເປັນຈັ່ງໃດພີ່ນ້ອງ? ນີ້ ບໍ່ມີເວລາມາໃສ່ ເອົາແຕ່ຫຼັກໃສ່ຊື່ໆ. ໂອ້ຍ ໝາກແຕງມັນກໍງາມຢູ່ໃດ໋ພີ່ນ້ອງ ເບິ່ງແດ່ເຄືອມັນນີ້ ພຸ້ນນະ ມັນບໍ່ແມ່ນມັນຂີ້ລ້າຍເດ້ນີ້ ງາມດີຢູ່ແຖວນີ້ ນ້ຳກໍເຖິງດີແຖວນີ້ ເພາະວ່າມັນຕ່ຳເດ້ ພຸ້ນ ເຄືອໜາເລີຍແຖວນີ້ ຍອດບັກໃຫຍ່ບັກໃຫຍ່. ອັນນີ້ຊິແມ່ນໝ່ອງງົວກິນນີ້ ເຫັນບໍ່? ມັນເປັນຫວ່າງເປັນຫວ່າງນີ້. ເຂົ້າໄປທາງໃນບໍ່ໄດ້ກິນດອກ ທາງໃນພຸ້ນ ຫຼາຍເຕີບຢູ່ພີ່ນ້ອງ ຫຼາຍກວ່າໂຕນັ້ນຢູ່ ໂຕນີ້. ແຕ່ວ່າຖ້າມັນງາມສ່ຳໂຕນັ້ນກໍຍັງດີຢູ່ ກໍຊິໄດ້ຫຼາຍຢູ່ ຖ້າມັນງາມສ່ຳໂຕນັ້ນ. ຢູ່ໃນນີ້ຊິມີອັນສີ່ປ່ອງກວ່າແຫຼະພີ່ນ້ອງ ແຕ່ວ່າມັນເສຍໃນນີ້ແຫຼະ ເສຍໃນນີ້ກັບບ່ອນງົວກິນຫັ້ນແຫຼະພີ່ນ້ອງ. ເອົາ ຮອຍງົວເຂົ້າມາເຖິງບໍ່ໄດ້ນີ້ ມີຮອຍງົວຢູ່ເດ້ນີ້. ພຸ້ນໂຕນັ້ນ ບໍ່ທັນໄດ້ເໝິດເດ້ພີ່ນ້ອງ ໂຕນັ້ນກະເກັບຂາຍ ຂ້ອຍເກັບບ່າມື້ໜຶ່ງ ບ່າມື້ໜຶ່ງ ໄປເລາະເບິ່ງຂ້າງໃນພຸ້ນ ໂຕໃນ ນີ້ເດ້ພີ່ນ້ອງ ໂຕນີ້ກໍຍັງຊິໄດ້ເກັບຫຼາຍເທື່ອເດ້ ບໍ່ໄດ້ເໝິດງ່າຍເດ້ນີ້. ພຸ້ນໃນໝາກມັນ ຖ້າຝົນຕົກມາໃສ່ນີ້ແຮງງາມເລີຍພີ່ນ້ອງເອີຍ. ຖ້າໄດ້ໂຕນັ້ນມານັ້ນ ງາມສ່ຳໂຕນີ້ນີ້ ຄືຊິດີນະພີ່ນ້ອງ ກໍຊິໄດ້ຫຼາຍເຕີບເດ້ ຖ້າມັນງາມສ່ຳໂຕນີ້. ເບິ່ງແດ່ ມັນຫ່ຽວຄືກັນ ອັນນີ້ກໍດີ ບ່ອນນ້ຳ ນ້ຳມັນບໍ່ຍ້ອຍນະ ເຮົາອັນໃສ່ອັນຫຼາຍຖ້ຽວລະສາຍອັນນີ້ ພໍດີອັນມັນຢາກຕັນນະພີ່ນ້ອງ ມັນຢາກຕັນ ແລ້ວກະມັນຫ່ຽວ ໝ່ອງໃດທີ່ມັນຕັນນະ. ເດ້ ຂ້ອຍອັນໄປສັ່ງອ່າງໃຫຍ່ໆ ສ່ຳໂຕນັ້ນລະ ຢູ່ພຸ້ນມັນບໍ່ພໍເດ້ພີ່ນ້ອງ ມັນບໍ່ພໍໂພດ ມັນອ່າງນ້ອຍໂພດ. ເດ້ ໝາກມັນກໍຍັງ ມີໝາກມັນ ດຽວມັນກໍຊິໃຫຍ່ຂຶ້ນມາ. ຄືຝົນຢາກຕົກພີ່ນ້ອງ ຝົນຕົກກໍຊິໄຄຢູ່ເດ້ນີ້. ພີ້ ຂ້ອຍບ່າມື້ໜຶ່ງຂ້ອຍເກັບພີ່ນ້ອງ ແຕ່ວ່າຂ້ອຍບໍ່ໄດ້ຖ່າຍຄລິບລົງ ມັນຍາກຫຼາຍພີ່ນ້ອງເອີຍ. ເວລາເພິ່ນເກັບກະ ເພິ່ນນັ້ນຢາກໄດ້ໄວ ແລ້ວກະມັນບໍ່ມີເວລາຖ່າຍຄລິບນະພີ່ນ້ອງ. ນີ້ຍັງຫຼາຍເຕີບ ເອົາ ລົມມາແລ້ວ ຝົນຊິຕົກອີ່ຫຼີບໍ່ຈັກພີ່ນ້ອງ ຝົນຕົກກະໄຄແດ່ເນາະ. ເດ້ ອ່າງຂ້ອຍຊິເອົາອ່າງຊ່ຳນັ້ນລະມາ ຫາກະໄປສັ່ງເພິ່ນເອົາມາໃຫ້ພີ່ນ້ອງ. ຂ້າງນີ້ກໍສວຍງາມຢູ່. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີພີ່ນ້ອງ. ພົບກັນຄລິບໜ້າ ສະບາຍດີ ສະຫວັດດີຄັບ.